家好 ສະບາຍດີ. 今天我们一起来学汉语. ກ່ອນທີ່ພວກຫຼານຈະໄປຕອບບົດຮຽນ, ລາວຊື່ຈະມາອະທິບາຍບົດຝຶກຫັດແຕ່ລະຂໍ້ໃຫ້ຟັງ. ຂໍ້ທີ 1 ໃຫ້ພວກຫຼານແປຄຳສັບເປັນພາສາລາວ. ຂໍ້ທີ 2 ໃຫ້ພວກຫຼານຂຽນຕົວເລກເປັນພາສາຈີນ. ໃນຕົວເລກທີ່ລາວຊື່ຂຽນຈະແມ່ນເປັນເລກສາກົນເນາະ, ໃຫ້ພວກຫຼານຂຽນມາເປັນພາສາຈີນ. ແລະ ຂໍ້ທີ 3 ໃຫ້ພວກຫຼານຂຽນລຳດັບຂີດ, ກໍຄືຕົວຢ່າງຂໍ້ທີ 1 ມີຫົກຂີດ, ກໍໃຫ້ພວກຫຼານຂີດໄປຕັ້ງແຕ່ຂີດທີ 1 ຫາຂີດທີ 6. ຂໍ້ນີ້ເນາະ ພວກນ້ອງນັກຮຽນຈະມັກສັບສົນກັບຂຽນງາມເນາະ, ອັນນີ້ແມ່ນໃຫ້ພວກຫຼານຂຽນລຳດັບຂີດເດີ ບໍ່ແມ່ນຂຽນງາມເດີ. ກ່ອນທີ່ພວກຫຼານຈະອ່ານຄຳສັບ, ລາວຊື່ຈະມາແປຄຳສັບແຕ່ລະຂໍ້ໃຫ້ຟັງ. ຂໍ້ທີ 1 ແປວ່າ ສະບາຍດີຕອນເຊົ້າ. ຂໍ້ທີ 2 ແປວ່າ ສະບາຍດີຕອນບ່າຍ. ຂໍ້ທີ 3 ແປວ່າ ສະບາຍດີຕອນແລງ ຫຼືວ່າຕອນຄ່ຳ. ຂໍ້ທີ 4 ແປວ່າ ນາຍຄູ ຫຼືວ່າອາຈານ. ຂໍ້ທີ 5 ແປວ່າ ຂອບໃຈ. ຂໍ້ທີ 6 ແປວ່າ ລາກ່ອນ. ແລະ ຕໍ່ໄປໃຫ້ພວກຫຼານອ່ານຄຳສັບພາສາຈີນສາມຄັ້ງ, ສ່ວນຄຳແປພາສາລາວໃຫ້ພວກຫຼານອ່ານດ້ວຍຕົນເອງ. ຂໍ້ທີ 1. 早上好，早上好，早上好。 ຂໍ້ທີ 2. 下午好，下午好，下午好。 ຂໍ້ທີ 3. 晚上好，晚上好，晚上好。 ຂໍ້ທີ 4. 老師，老師，老師。 ຂໍ້ທີ 5. 謝謝，謝謝，謝謝。 ຂໍ້ທີ 6. 再見，再見，再見。 ແລະ ຕໍ່ໄປໃຫ້ພວກຫຼານຝຶກຂຽນອັກສອນຈີນໄປພ້ອມໆກັນ. ຕໍ່ໄປເຮົາຈະມາຮຽນກ່ຽວກັບຕົວເລກຈີນ. 19, 19, 19. ແປວ່າ 19. 28, 28, 28. ແປວ່າ 28. 30, 30, 30. ແປວ່າ 30. 47, 47, 47. ແປວ່າ 47. 52, 52, 52. ແປວ່າ 52. 61, 61, 61. ແປວ່າ 61. ຫຼັງຈາກທີ່ໄດ້ອ່ານຄຳສັບ ແລະ ຮຽນຮູ້ວິທີການຂຽນອັກສອນຈີນແລ້ວ, ໃຫ້ພວກຫຼານຕອບບົດຮຽນໄດ້ເລີຍ. ຖ້າບົດຮຽນຂໍ້ໃດຍັງບໍ່ເຂົ້າໃຈ, ໃຫ້ສາມາດສອບຖາມບົດຮຽນເພີ່ມເຕີມໄດ້ທີ່ເບີວັອດແອັບດັ່ງລຸ່ມນີ້. ແລ້ວພົບກັນໃໝ່ໃນຄັ້ງຕໍ່ໄປ. ຂໍຂອບໃຈ.